ອັນເວລາເຮົາເສບ ເຮົາເສບໄປຫຼາຍໆ ແລ້ວເຮົາເສບ ບາງທີເຮົາເສບໄດ້ ເຄີຍມີຢູ່ບໍ່ ຈຸດໆໜຶ່ງແລ້ວເຮົາມານັ່ງຄິດ ເຮົານັ່ງເບື່ອມັນ ເຄີຍມີຢູ່ບໍ່? ກໍມີເປັນບາງທີ ແບບວ່າ ໂອ້ຍ ກູເບື່ອເດ ຊີວິດແບບນີ້ ແບບຢາກຢ່າຢາກຫຍັງເດ ຄືເຄີຍມີຄິດຢູ່ບໍ່? ກໍມີຄືກັນ ບາງທີຫຼິ້ນເຂົ້າໄປຫຼາຍໆແລ້ວເບື່ອ ເບື່ອແລ້ວກໍບໍ່ຫຼິ້ນ ແລ້ວກໍຈົ່ມເຂົ້າມານັ້ນແຫຼະ. ແລ້ວລົງໄປເຮັດວຽກ. ເຄີຍ ແຕ່ຄ່ານັ້ນມານີ້ ເຄີຍຢຸດສູບນີ້ປະມານຈັກມື້? ບາງທີຂ້ອຍຢຸດເປັນເດືອນ. ເປັນບາງຊ່ວງ. ເປັນເດືອນກໍຢຸດມາໄດ້. ບຶດມັນຢາກອັນນັ້ນກໍກຶບເຂົ້າອີກ. ນະ ສຳຄັນກໍກຳລັງໃຈຫັ້ນແຫຼະ. ບໍ່ໄດ້ແບບວ່າອັນນັ້ນດອກ ມາຕອກຢ້ຳກັນ ກຳລັງໃຈ ເປັນກຳລັງໃຈໃຫ້. ຢາກໃຫ້ເລີກເດີ ມັນບໍ່ດີ ຢາກໃຫ້ເລີກ ຢາກໃຫ້ເລີກ ຢາກໃຫ້ຢ່າ ມັນຈັ່ງມີຊີວິດທີ່ດີ. ເຮົາຈະໄດ້ເຮືອນໃໝ່ ຈະໄດ້ໄຟຟ້າ ຈະໄດ້ຊີວິດທີ່ດີຄືຄົນອື່ນກໍເຮັດ ຄັນບໍ່ຈະໄດ້ກໍບໍ່ເຮັດ ບໍ່ມີບັງຄັບ ເປັນຈຸດໃຈເຈົ້າແດ່ເດີ. ທຸກຍາກກໍຢ່າມັນດອກ. ເຮົາກໍຄະແນນຄອບຄົວມີຄວາມສຸກເດ້ ຢູ່ກັບແມ່. ອຸກໃຈຢູ່ບໍ່ ລູກເປັນແມ່? ກໍທຸກຫັ້ນແຫຼະ. ຮະ? ລູກທຸກ ລູກອັນມີຄວາມທຸກກໍທຸກນຳແຫຼະເນາະ. ລາວນະຂຸດຈິລໍ ຊື້ເຂົ້າກິໂລກິນ ຕູ້ຊິດເອີຍ. ແຮ່ງກະເຕັກອັນນີ້ນະ ທຸກຍາກ ແຕ່ລະມື້ ໄດ້ມື້ລະໂລ ລາງມື້ກໍ 2 ໂລ. ອັນນີ້ຜູ້ໃຫຍ່ກໍສົງສານທັງແມ່ເນາະ. ຊື້ເຂົ້າ ບັດນີ້ ໂອເຄ FC ໄປຄອມເມັນວ່າເພິ່ນລັກເຂົ້າໄປຂາຍ ລັກໄຂ່ໄປຂາຍອີກ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ສະບາຍດີ ແລະ ສະຫວັດດີເດີທຸກຄົນທຸກທ່ານ FC ຂອງຕຸສິດ ບໍ່ວ່າຊິຢູ່ໃກ້ຢູ່ໄກ ຝັ່ງໄທຝັ່ງລາວ ແລະ ຕ່າງປະເທດ ພີ່ນ້ອງເອີຍເນາະ. ພົບພໍ້ກັນທຸກຄົນກັບຕຸສິດປັນສຸກ ຫຼັງຈາກທີ່ວ່າຕຸສິດເດີນທາງໄປບ້ານດົງພຸງເນາະ ແລະ ກໍໄດ້ກັບມາພີ່ນ້ອງ ກັບມາເຊໂນ ໄດ້ມາຫຼັກ 26 ເນາະ. ຖືວ່າສາວກຶມເພິ່ນກະເອື້ອຍຂອງຕຸສິດຫັ້ນແຫຼະເນາະ ເອື້ອຍກຶມນະ ເພິ່ນຢາກຊວນມາຖ່າຍຄລິບຄອບຄົວ ຄອບຄົວໜຶ່ງ ຄອບຄົວນີ້ແຫຼະເປັນຕຸສິດມາຄັ້ງແລກ. ສາວກຶມກໍເລົ່າໃຫ້ຟັງຄ່າວໆວ່າ ເປັນແມ່ກັບລູກ ຢູ່ນຳກັນສອງຄົນເນາະ. ແມ່ນີ້ຈັ່ງໃດ ແມ່ນີ້ກໍເຖົ້າແລ້ວ ແມ່ນີ້ເຖົ້າແລ້ວ ແຕ່ວ່າຫາລ້ຽງລູກບໍ່ ລູກສາວ ລູກສາວກໍແບບວ່າບໍ່ຢາກເຕັມປານໃດ ເວົ້າຊິຊະ ຢາກເປັນບ້າແດ່ເນາະ. ລາວກໍເປັນຄົນຮັບຜິດຊອບ ເຮືອນກໍຫຼັງນ້ອຍໆເນາະ. ດຽວຊິ ຈັກຊິວ່າຈັ່ງໃດພີ່ນ້ອງ ດຽວຊິມາອັບເດດ ຖາມເບິ່ງ ແລ້ວກໍຖ່າຍເບິ່ງເນາະ. ຖ້າວ່າບາງທີ FC ຫຼືວ່າຜູ້ຫຼັກຜູ້ໃຫຍ່ຕຸສິດຢາກ ເພື່ອເພິ່ນຢາກຊ່ວຍເຫຼືອ ຫຼືວ່າເພິ່ນມີທາງອອກຈັ່ງໃດເນາະ ໄປຖາມຄວາມເປັນມາແຫຼະ ຂອງຄອບຄົວນີ້ວ່າ ເປັນມາຈັ່ງໃດຊະເນາະ ແລ້ວຈັ່ງວ່າກັນໄປ. ແຕ່ວ່າຄົນທ້ອງຖິ່ນໄດ້ພາມາພີ່ນ້ອງ ຄົນໃນໝູ່ບ້ານເພິ່ນເອງໄດ້ພາມາ. ນີ້ເຮືອນລາວພີ່ນ້ອງ ນີ້ເຮືອນເພິ່ນນີ້ແຫຼະ ເຮືອນເພິ່ນຢູ່ນີ້ນີ້. ໂອ້ ສາວກຶມ ບໍ່ແມ່ນເຮືອນອັນນີ້ພີ່ນ້ອງ ຕຸສິດວ່າຂໍໂທດນຳເດີ ບໍ່ໄດ້ແມ່ນວ່າດູຖູກເພິ່ນດອກ. ຈັ່ງຄອກໄກ່ພີ່ນ້ອງ ຢ່າເວົ້າດຣາມາ ຢ່າຈະວ່າດູຖູກ ແຕ່ວ່າເພິ່ນວ່າເຮືອນລາວມັນຫຼັງນ້ອຍ ມື້ນີ້ລາວເອົາໝາກຫີນມັນຫຍັງຂຶ້ນໄປເຕັງ ຢ້ານລົມພັດນະ ຢູ່ເທິງ. 30 ແລ້ວ. ສະບາຍດີຕຸສິດ. ໂດຍ ສະບາຍດີ. ໂດຍ. ໄປ ຊິພາເຂົ້າໄປຫາເພິ່ນ. ອັນນີ້ເອື້ອຍທີ່ວ່າເພິ່ນຢູ່ໃນບ້ານນີ້ເນາະ. ແມ່ນ ຄົນຮູ້ຈັກກັນ ແມ່ນ ພີ່ນ້ອງເພິ່ນຫ່າງໆ ຮູ້ຈັກກັນນັ້ນແຫຼະ. ແມ່ນ ທີ່ເພິ່ນຢາກອັນແນະນຳມານະເນາະ. ແມ່ນ. ເອົາ ແມ່ນວ່າເຮົາມາເອງໄດ໋ນີ້. ແມ່ນ ກະເຄີຍມາເທື່ອໜຶ່ງກະຕູ້ຊິດເດ້. ມີດິນລາວບໍ່ອັນນີ້? ແມ່ນ. ແຕ່ຄານີ້ເນາະ. ແມ່ນ. ຄານີ້ໄປຫັ້ນເນາະ. ຊ່ຳອັນນີ້ເນາະ ຊ່ຳອ້ວມ ຫໍ້ອ້ວມ ຮົ້ວອ້ອມນີ້ແຫຼະ. 10 ປາຍແມັດບໍ່ ຮອດບໍ່? ຄັນວ່າພໍດີເຮືອນຫຼັງໜຶ່ງນະ ພໍດີລົມເຮືອນຫຼັງໜຶ່ງ ເຮືອນໂມເດີນນ້ອຍຫຼັງໜຶ່ງ. ອັນນີ້ຫັ້ນຊິໄປນີ້ປະມານ 20 ແມັດ ຄວາມຍາວປະມານ 20 ຄວາມກວ້າງຢູ່ປະມານ 8 ບໍ່ 10. ມັນຈ້ອມເດ້ ມັນຫ້ອມໄປທາງພຸ້ນເດ້ ທາງພຸ້ນຊິຫ້ອມກວ່າ. ແມ່ນ ດິນມັນບໍ່ໄດ້ສະເໝີ. ລາວຊື້ແຕ່ຄາດຕະກີ້ ແຕ່ຜົວລາວພັນຕາຍຜູ້ເວີຍນີ້. ອັນນີ້ເປັນດິນມູນພໍ່ແມ່ປັນໃຫ້. ໂອ້ຍ. ມີຫ້ອງນ້ຳພ້ອມເນາະ. ຫ້ອງນ້ຳກໍແມ່ນ ຄົນມາຊ່ອຍຕະກີ້ຜູ້ ຖ້າເຈາະນ້ຳກໍຊິໄດ້ຢູ່ເນາະ ຕູ້ຊິດ ມັນໃກ້ໜອງສະຢູ່. ຊິໄດ້ຢູ່ດອກ. ພາເຂົາໄປຫາລາວນາງ. ລາວບໍ່ໄດ້ມີຫ້ອງນ້ຳໃຊ້ບໍ່ນີ້? ບໍ່ມີ. ຂໍໃຊ້ນຳເຂົາ. ໄຟກໍບໍ່ມີ. ໄຟກໍບໍ່ໄດ້ມີບໍ່ນີ້? ໃຊ້ໄຟແນວໃດຊະ? ໃຊ້ໂຊລາເຊວ ໂຊລາເຊວອັນສາຍເອົາແບບໂຄມ. ໃຜອັນນີ້ ລູກລາວບໍ່ນີ້? ລູກນີ້ນາງຈ້ອຍ. ເຈົ້າກໍໄປຖາມກ່ອນ ສະພາບ. ຮະ? ລູກລາວແຫຼະ. ຫຸ່ນດີເນາະ. ສະບາຍດີແມ່ເຖົ້າ. ສະບາຍດີ. ສະບາຍດີນາງຈ້ອຍ. ສະບາຍດີ. ພີ່ມານັ່ງຂ້າງໆແມ່ເຈົ້າພີ່. ເຮືອນລາວ ມານອນໃຜຢູ່ນອກນີ້? ນອນຂ້ອຍ ຂ້ອຍນອນນອກ. ແມ່ເຖົ້ານອນນອກ. ເນາະ ນອນນອກ ແມ່ເຖົ້າຢູ່. ລູກສາວໄດ້ນອນຢູ່ໃນບໍ່? ນອນຢູ່ໃນ. ລູກສາວໄດ້ນອນຢູ່ໃນ ເພາະວ່າຢ້ານຜູ້ບ່າວມາຫາເພິ່ນບໍ່? ມຸມເມົາແທ້ນີ້. ຢ່າວ່າຊັ້ນວ່າຊີ້ເດີພີ່ນ້ອງ ເຮົາຢືນເອົາ. ແມ່ນ. ເພາະວ່າບໍ່ມີບ່ອນນັ່ງ. ແມ່ນ. ຫັ້ນແຫຼະ ກູກູປຶງຢູ່ນີ້ພວກພີ່ນ້ອງເອີຍ ກະບາບ. ຈັກຊິນັ່ງໃສ? ແມ່ນ ຜູ້ນັ່ງລາວກັບຕູ້ຊິດ. ມີບ່ອນນັ່ງ ເຮົາກໍຊິຢືນເອົາ ບໍ່ເປັນຫຍັງດອກ. ແມ່ນ. ສະພາບເຮືອນຊານລາວເນາະ ອັນນີ້ເບິ່ງຊິຣີວິວກ່ອນບາດໜຶ່ງ. ເປັນຮູເປັນຫຍັງອັນເນາະ ຈະເປັນຮູບໍ່ໄດ້ສັງກະສີ. ຝົນຕົກ ຫົວຝົນຕົກ. ຫົວແຕ່ວ່າຫັ້ນແຫຼະ ວ່າມັນເປັນຮູ. ແຕ່ທາງໃນກໍບໍ່ໄດ້ຫົວເນາະ. ບໍ່ໄດ້ຫົວ ຫົວແຕ່ທາງໃນ. ອໍ. ເຕົາຟືນເຕົາໄຟລາວພີ່ນ້ອງ ຫາໄມ້ຫາຫຍັງມາອ້ອມ. ສະບາຍດີບໍ່? ສະບາຍດີ. ຊື່ຈ້ອຍ. ແມ່ໄດ້ຊື່ຫຍັງຊະແມ່ເຖົ້າ? ຊື່ແອ. ແມ່ເຖົ້າແອ. ແມ່ເຖົ້າແອ. ຫາກໍຂຶ້ນມາແຕ່ດຳນາບໍ່? ເພິ່ນໄປດຳນາ ດຳນາມັດ ເຂົາຈ້າງມັດລະ 3000 ກີບ. ໄດ້ເທົ່າໃດມື້ນີ້? ຫາກໍລົງໄປຄ່ຳ ຈັກໜ້ອຍຊິລົງອີກ ເພິ່ນວ່າມັນແດດ. ຢູ່ກັນສອງຄົນບໍ່? ຢູ່ກັນສອງຄົນ ສອງຄົນແມ່ລູກນີ້ແຫຼະ. ມື້ອື່ນວ່າຊິໄປຂຸດຈິຫຼໍ່. ສອງມື້ແລ້ວບໍ່ໄດ້ໄປ ເຊົາເມື່ອຍ. ລູກຜູ້ດຽວບໍ່ລູກເຈົ້າ? ຜູ້ດຽວ. ເຖົ້າຜູ້ດຽວນີ້ຕິ? ຜູ້ດຽວ. ກໍຢູ່ນີ້ ຫຼານກໍຢູ່ນີ້. ດຽວນີ້ແຫຼະ. ເຫັນເບິ່ງຄລິບສະກຶມຊື້ເຄື່ອງຊື້ຂອງມາໃຫ້ບໍ່ວານນີ້? ແມ່ນ ຊື້ ແຟັບສະບູ ມັນຫຍັງກໍຊື້ມາຢູ່ບໍ່? ບໍ່ ບໍ່ໄດ້ຊື້ ບໍ່ໄດ້ຊື້ແຕ່ແຟັບສະບູ ຊື້ແຕ່ເຂົ້າກິນກັບອາຫານແຫ້ງ. ຊື້ແຕ່ແນວກິນໃຫ້. ແມ່ນ. ບັດນີ້ມີ FC ໄປຄອມເມັນຫຼາຍ ຕູ້ຊິດເອີຍ ມີແຕ່ດຣາມາ. ວ່າຫຍັງອີກ? ຖືກແຕ່ມາມ່າປາກະປ໋ອງກໍບໍ່ເປັນຫຍັງເນາະ ເຮົາກໍບໍ່ໄດ້ວ່າ ເພິ່ນກໍຂອບຄຸນທຸກຄຳ FC ຕິຊົມ ເຮົາກໍເກັບມາບອກມາເຕືອນເພິ່ນນີ້ແຫຼະ. ແລ້ວກໍທາງອັນ ມື້ນີ້ກໍເອື້ອຍສາລາ ເອື້ອຍຮັກເຮົາທາງອາເມລິກາ ເພິ່ນເຫັນຄລິບ ເຫັນຄລິບອັນເຈົ້າກັບສອງແມ່ລູກນີ້ແຫຼະ ເພິ່ນກໍເລີຍວ່າ ດຣາມາລາວນີ້ບໍ່? ມາມ່າປາກະປ໋ອງຫຼາຍສິ່ງຫຼາຍຢ່າງໄດ໋ ຕູ້ຊິດເອີຍ. ນາງຈ້ອຍນະ ເຂົາຮູ້ຈັກປະຫວັດເຈົ້າກວ່າຂ້ອຍອີກ ຂ້ອຍບໍ່ຈັກ ຂ້ອຍມາ ຢ້ານລາວເອົາໄປຂາຍບໍ່? ເອົາໄປຂາຍວ່າ ເອົາຂອງກິນ ເອົາເຂົ້າສານໄປຂາຍວ່າ ນາງຈ້ອຍລະວັງເດີ ເຂົາວ່າຈັ່ງຊີ້ແຫຼະ ເຂົາວ່າ. ແມ່ນບໍ່? ແມ່ນບໍ່ແມ່ເຖົ້າ? ຍັງບໍ່ໄດ້ໄປຂາຍນະ ບໍ່ໄດ້ໄປຂາຍ. ບໍ່ໄດ້ເອົາໄປຂາຍ. ໂຕຊື້ ໂຕສາວກຶມຊື້ໃຫ້ນີ້ບໍ່? ໂຕສາວກຶມຊື້ໃຫ້ນີ້ບໍ່ໄດ້ຂາຍ. ເວົ້າອອກຕາມຄວາມຈິງແລ້ວວ່າຂ້ອຍບໍ່ເຄີຍຂາຍ. ເປັນຫຍັງລາວ ເປັນຫຍັງ ຄືວ່າປະຫວັດລາວ ລາວເປັນຫຍັງອັນນີ້? ເວົ້າຄວາມຈິງດູ ເວົ້າໃຫ້ຕູ້ຊິດຟັງດູ ເວົ້າໂລດ ບໍ່ຕ້ອງຢ້ານ ບໍ່ຕ້ອງອາຍ ເວົ້າໜ້າກ້ອງເລົ່າຊະໂລດ. ເອົ້າ ເພິ່ນເວົ້າວ່າຂ້ອຍຂາຍ ຂ້ອຍຊິຂາຍໃນໃສ ຂ້ອຍບໍ່ທັນໄດ້ລົງເຮືອນ. ເວົ້າອັນ ແຕ່ກີ້ນະ ແຕ່ກີ້ນະ ແຕ່ກີ້ ແຕ່ກີ້ຫະ ກໍຂອງຂ້ອຍຫາມາ ຂ້ອຍກໍຂາຍແດ່ ກິນແດ່. ຄືຈ່ອຍແທ້ນີ້. ຫຸ່ນດີ ທຸກວຽກ ເຮັດວຽກຫຼາຍ. ໂດຍ. FC ຄອມເມັນເຂົາ ເພິ່ນອ່ານເພິ່ນຮູ້ເບິດໃດ໋ ເຈົ້າບໍ່ຕ້ອງຕົວະ. ມີຫຍັງນັ້ນ ເວົ້າໂລດ ບໍ່ຕ້ອງ ແມ່ນ ເຮົາບໍ່ຕ້ອງ ມີຜູ້ໃຫຍ່ນະສົ່ງມາຫາຂ້ອຍ ໃຫ້ຂ້ອຍມາຢ້ຽມຢາມເຈົ້າ ມາຫຼິ້ນນຳຫັ້ນນະ. ຢູ່ກັບແມ່ສອງຄົນເນາະ. ແມ່ນ. ເຈົ້າບໍ່ໄດ້ອັນນັ້ນບໍ່? ບໍ່ໄດ້ເສບຢາບໍ່? ຍອມຮັບວ່າເສບ. ປັດຈຸບັນນີ້ກໍຍັງເສບບໍ່? ຍັງເສບ. ຍັງມາຄວາມຈິງໂລດ ຄົນເຮົາເຮັດບໍ່ຕ້ອງຢ້ານ. ດີແລ້ວເນາະ ລາວຮັບຄວາມຈິງຢູ່. ຜູ້ໃຫຍ່ຖາມ ຢາກເລີກຢູ່ບໍ່? ເລີກບໍ່? ອັນນີ້ມັນກະຄິດຍາກ. ມັນຫາກເລີກບໍ່ໄດ້. ແບບວ່າຢາກເລີກຢູ່ບໍ່ ແຕ່ວ່າມັນເລີກບໍ່ໄດ້ຊີ້ບໍ່? ມັນກໍມີ ເພາະວ່າຜູ້ໃຫຍ່ນະ ເພິ່ນກໍແນະນຳ ເພາະວ່າກໍມີຢູ່ບ່ອນເຮົາຢາກອອກ ຄັນວ່າເລີກຫັ້ນນະ ບ່ອນປິ່ນປົວນະ. ໂດຍ. ຫຼືວ່າເຮົາຊື້ຢານະມາກິນຢູ່ເຮືອນກໍໄດ້. ບໍ່ກິນຢານັ້ນ. ບໍ່ກິນບໍ່? ເປັນຫຍັງ? ຢາສູນນີ້ແຫຼະ. ຮະ ບໍ່ກິນ. ເປັນຫຍັງຄືບໍ່ຢາກກິນ? ຢ້ານເປັນຕາທີບ. ຊິເປັນຫຍັງນີ້ ລາວກໍຍັງເຄີຍໄປຄືກັນນີ້ ນ້ອງຂ້ອຍນີ້ກໍເຄີຍໄປຈົນອອກແນວປະຕຸ້ຍພີຕະກີ້ບໍ່ ສ່ຳກັບເຈົ້ານີ້ແຫຼະ ບໍ່ໄດ້ອຳບໍ່ໄດ້ອາຍ ເອົາຄວາມຈິງຄົນເຮົານະ. ດຽວຂ້ອຍຊິເວົ້າ ດູຊິ ຂ້ອຍຊິເວົ້າ ເອື້ອຍສາລາຝາກມາຄຳຖາມມາເນາະ ຟັງຄຳຖາມກ່ອນເດີ ເອື້ອຍສາລາ ເອື້ອຍຮັກຂ້ອຍຜູ້ລາວເຫັນຄລິບອັນມື້ວານຊືນ ລາວໃຫ້ມາຖາມເຈົ້າ ແລ້ວກໍມາຖາມລາວ ຢາກເຮັດ ລາວຢາກໃຫ້ມາເຈາະນ້ຳເຈາະໃນໃຫ້ເຈົ້າກັບແມ່ເຈົ້າ ລາວເຫັນເຈົ້າບໍ່ມີນ້ຳໃຊ້ ດີໃຈຢູ່ບໍ່? ດີໃຈ. ລາວຝາກຄຳຖາມມາໃຫ້ເຈົ້າ ລາວວ່າຈັ່ງຊີ້ ລາວວ່າເດີ ໃຫ້ຟັງເບິ່ງແມ່ເປັນລູກເດີ ລາວວ່າລາວເຫັນຄລິບແລ້ວ ຂ້ອຍຫວັງວ່າເຈົ້າສະບາຍດີເນາະ ລາວວ່າຝາກຂໍ້ຄວາມມາ ຂ້ອຍໄດ້ເຫັນວິດີໂອນ້ອງສາວຂ້ອຍນາງກຶມຖ່າຍເຈົ້າມື້ວານນີ້ ແໝ່ ຮ້ອນໆບໍ່ ດຽວເດີພີ່ນ້ອງ ຍັງຄືແປັບໜຶ່ງເດີ ຊິຄືເຕັມບໍ່ ຄືເປັນອັນນີ້ບໍ່ ດຽວເດີ ດຽວເດີ ເອັງລົບຂໍ້ຄວາມກ່ອນເດີ ມັນໃຫ້ລົບຂະຫຍະ ໂອ້ໂຕ ມັນຮ້ອນຕິ ຄືບໍ່ເລີກໂລດ ຢູ່ກັບແມ່ສອງຄົນ ເລີກໂລດແຫຼະ ເລີກເອງກໍໄດ້ ບໍ່ກິນຢາ ບໍ່ໄປປົວກໍເລີກເອງກໍໄດ້ຢູ່ ມີກຳລັງໃຈເລີຍເດ້ ເຄີຍມີບໍ່ຄົນມາຊ່ວຍເຫຼືອ? ກໍບໍ່ຫຼາຍ. ຮະ? ມີກໍບໍ່ຫຼາຍປານໃດ ເພາະວ່າອັນນີ້ນະ ໜຶ່ງມານີ້ ໜຶ່ງສັງຄົມກະ ສັງຄົມລັງກຽດ ເບິ່ງໄມ້ເຂົາມາເຊາະ ມາເຮັດອັນນີ້ ໄມ້ນ້ອຍເຂົາເຮັດ ມັນບໍ່ດີຕໍ່ສຸຂະພາບຮ່າງກາຍເຮົາເອງ ສັງຄົມເພິ່ນກະລັງກຽດ ແລ້ວກະມັນກະຜິດກົດໝາຍບ້ານເມືອງນີ້ແຫຼະ ເພິ່ນຫ້າມເດ້ ມັນເປັນສິ່ງເສບຕິດນະ ມັນເປັນສິ່ງບໍ່ດີ ແລະບັດນີ້ນີ້ ແມ່ເຈົ້າກະຢູ່ກັບແມ່ສອງຄົນ ບັດນີ້ເຮົາຫາເງິນຫາຄຳມາໄດ້ ເຮົາເກັບໄວ້ຊື້ແນວຢູ່ແນວກິນໄວ້ລ້ຽງແມ່ເຮົາ ມັນຊິໄຄກວ່າເດ້ ເຮົາໄປເຮັດໂຕນັ້ນ ຂ້ອຍຄິດວ່າມັນບໍ່ມີປະໂຫຍດໂຕນັ້ນ. ມັນຊິລອງກໍໂອເຄເດີ ແບັດໝົດ ບາງທີນີ້ແບັດເບິດ ໝ່ອງອັນແບັດສຳລອງມັນເບິດ ໂອເຄນີ້ ລາວຝາກຂໍ້ຄວາມມາຫາເອື້ອຍຮັກຢູ່ອາເມລິກາ ເພິ່ນວ່າ ໄດ້ເຫັນຄລິບເຈົ້າມື້ວານນີ້ ຂ້ອຍຮູ້ສຶກດີທີ່ຄອບຄົວຂອງເຈົ້າໄດ້ຮັບການຊ່ວຍເຫຼືອ ເພິ່ນວ່າເນາະ ໄດ້ຮັບການຊ່ວຍເຫຼືອ ແລ້ວບັດນີ້ ທີ່ໄດ້ຮັບອາຫານ ທີ່ໄດ້ຮັບການຊ່ວຍເຫຼືອ ໄດ້ອາຫານ ແລະກະວັດຖຸດິບອາຫານ ປຸງອາຫານ ຂ້ອຍຢາກຮູ້ຈັກເຈົ້າຫຼາຍຂຶ້ນ ແລະຢາກຟັງເລື່ອງຂອງເຈົ້າ ຢາກຟັງເລື່ອງຂອງເຈົ້າ ເພິ່ນວ່າ ດຽວເດີ ຂ້ອຍຢາກຟັງເລື່ອງຂອງເຈົ້າ ດຽວເດີ ອ່ານໃໝ່ເດີພີ່ນ້ອງ ຂ້ອຍຢາກຮູ້ຈັກເຈົ້າຫຼາຍຂຶ້ນ ແລະຢາກຟັງເລື່ອງຂອງເຈົ້າ ອາຫານທີ່ເຈົ້າໄດ້ຮັບນັ້ນ ພຽງພໍສຳລັບເຈົ້າທີ່ແມ່ ກັບແມ່ເຈົ້າດຳລົງຊີວິດບໍ່ ເພິ່ນຖາມນະ ຂ້ອຍໄດ້ຍິນຂ່າວບາງຢ່າງກ່ຽວກັບເຈົ້າ ວ່າເອົາອາຫານໄປແລກເງິນສົດ ຂ້ອຍຢາກຮູ້ຄວາມຈິງຈາກປາກເຈົ້າ ແລະຖ້າມັນເກີດຂຶ້ນ ເຈົ້າຈະໄດ້ນຳເງິນໄປໃຊ້ຫຍັງ? ຂ້ອຍກໍຢາກເຂົ້າໃຈເພີ່ມກ່ຽວກັບສຸຂະພາບຊີວິດຂອງເຈົ້າ. ບາງຄົນໃນສະພາບລຳບາກອາດຈະໃຊ້ສານເສບຕິດເພື່ອຊ່ວຍຜ່ອນຄາຍ. ສິ່ງນີ້ຄືເຄີຍເປັນສ່ວນໜຶ່ງຂອງຊີວິດເຈົ້າບໍ່? ແລະຕອນນີ້ເຈົ້າຍັງມີການໃຊ້ຢູ່ບໍ່? ເພິ່ນຖາມເນາະ. ຖ້າເຈົ້າຍັງໃຊ້ ເຈົ້າເຄີຍຄິດຢາກຢຸດມັນບໍ່? ມີສະຖານທີ່ ຫຼື ບໍລິການສາມາດຊ່ວຍເຫຼືອເລື່ອງນີ້ບໍ່? ເຈົ້າຢາກປ່ຽນແປງຊີວິດບໍ່? ຂ້ອຍຮູ້ຊີວິດກັບແມ່ຂອງເຈົ້າອາດບໍ່ງ່າຍ. ຂ້ອຍ ແລະ ນ້ອງສາວຂອງຂ້ອຍຢາກຊ່ວຍໂດຍການອອກເງິນນຳຂຸດນ້ຳ ເຮັດນ້ຳບາດານຫັ້ນແຫຼະ ເພື່ອໃຫ້ເຈົ້າໄດ້ມີນ້ຳໃຊ້ສະອາດ ເພິ່ນວ່າຈັ່ງຊີ້. ເພິ່ນຝາກຄຳຖາມມາວ່າ ອັນເຈົ້ານັ້ນຈຳເປັນບໍ່ຕ້ອງໃຊ້ມັນຕະຫຼອດບໍ່ ຫຼືວ່າຈະ ຈັ່ງໃດຫັ້ນນະ ນ້ອງຈອຍເລີຍຖາມ ເວລາເຮົາໄປວຽກ ໄປດຳໄຮ່ດຳນາ ເຮົາຈັ່ງ ຈັ່ງເສບ ມັນຈັ່ງມີແຮງເນາະ ມີແຮງດຳນາ ຖ້າຂຶ້ນມາແຕ່ດຳນາກະເອົາ ຫຼາຍບໍ່ແຕ່ລະມື້ເສບ? ໂອ້ ຄັນວ່າໄດ້ເສບເທື່ອໜຶ່ງຫັ້ນນະ ໄດ້ເມັດສອງເມັດນີ້ຂ້ອຍກໍໄປ ພໍມີແຮງເນາະ ພໍລຸກໄດ້ ພໍມືນຕາ ພໍ ເວົ້າງ່າຍໆວ່າມັນແບບນີ້ພີ່ນ້ອງ ພໍບໍ່ເປັນລົງແດງ ອັນ ແບບວ່າຄືລາວນີ້ເບິ່ງແຫຼະ ລາວກໍຊິເສບເຫິງຢູ່ ກໍບໍ່ໄດ້ວ່າອັນນັ້ນດອກພີ່ນ້ອງ 10 ປີ ເຫິງແລ້ວ ຖາມແດ່ ແຕ່ອີ່ຕາບອກເຮັດໄດ້ຈັ່ງເສບ ເຮັດຈັ່ງໃດ ມີຄົນຊວນ ຫຼືເຮັດເອງ? ຢູ່ສະໄໝໂກລົກ ເລົ່າໃຫ້ຟັງແດ່ ຈັງຫວັດໂກລົກ ເລົ່າໃຫ້ຟັງແດ່ ຊີວິດການເປັນມາ ເພິ່ນຢາກຮູ້. ໂອ້ ເລົ່າມັນກໍລືມແດ່ ແບບວ່າ ເວົ້າງ່າຍໆວ່າ ໄປກໍໄປລອງໄປເສບມັນແຫຼະເນາະ. ເອີ ມັນກໍມີຄົນພາລອງ ຄົນໄທ. ເອີ ຢາກ ຄືປັດຈຸບັນນີ້ ຄິດຢາກແບບວ່າ ເຄີຍກໍຄິດຢູ່ບໍ່ວ່າ ແບບເຮົາຢາກຢ່າຢາກຫ່າງຊີ້ນະ? ຂ້ອຍກໍຫ່າງ ຫ່າງຫຼາຍແລ້ວ ຄືວ່າຫ່າງຫຼາຍ ຫຼຸດຜ່ອນຫຼາຍ ຫຼຸດຜ່ອນລົງ. ແຕ່ທຸກວ່າແຫຼດຳ ແລ້ວກໍຈ່ອຍນີ້ກໍທຸກວຽກ ທຸກວຽກ ກັບອັນບວກກັບເຮົາກໍບາງຄັ້ງເຮົາກໍເສບ ມັນກໍເລີຍຈ່ອຍເນາະ. ແມ່ນ ເພາະວ່າຄົນເສບມັນນີ້ ເພາະວ່າແບບຊິເໝືອນຄົນປ່ວຍຫັ້ນແຫຼະພີ່ນ້ອງເອີຍ ຄົນປ່ວຍ ຄັນວ່າເຮົາໄປຮັກສາຢູ່ບ່ອນປິ່ນປົວ ເພິ່ນບໍ່ໄດ້ເອີ້ນວ່າຄົນໂທດໃດ ເພິ່ນເອີ້ນວ່າຄົນປ່ວຍ. ແມ່ນ ແປວ່າເປັນຄົນໄຂ້ຂອງໝໍ ໃຫ້ເພິ່ນຮັກສາ. ໂດຍ ແຕ່ກະ ອັນນີ້ຂ້ອຍກໍມາໃນນາມທີ່ເອື້ອຍຂ້ອຍເນາະ ກັບເອື້ອຍກັບຜູ້ຫຼັກຜູ້ໃຫຍ່ມາໃຫ້ຢ້ຽມຢາມ ກໍສຸດທ້າຍແລ້ວກໍຂຶ້ນຢູ່ກັບໂຕລາວເອງ. ນາງຈ້ອຍບໍ ຊື່ເຈົ້າ? ໂດຍ ອາຍຸເທົ່າໃດສາວຈ້ອຍ? 30. ໂອ້ ລາວເປັນຄົນຂີ້ຮ້າຍເດ້ ຕູ້ຊິດເດ້ນີ້. ຄັນວ່າ ຕຸ້ຍພີດີງາມ ເອີ ຄືວ່າໄດ້ທຸກຍາກນຳແດ່ເນາະ ຂຶ້ນຢູ່ກັບໂຕລາວເອງ ແລ້ວກະກັບແມ່ຜູ້ປົກຄອງ. ແມ່ນ ເຈົ້າກໍຢາກໃຫ້ລູກເຈົ້າໄປປົວຢູ່ບໍ່? ໃຫ້ໄປຢູ່. ເຄີຍປິ່ນປົວເລີຍບໍ່? ເຄີຍ. ຍັງ ລາວກໍບໍ່ມີເງິນ ລາວຊິເງິນມາໄດ້ຊິດອັນນັ້ນເນາະ ເງິນຊື້ກິນຍັງບໍ່ມີ. ເງິນຊື້ກິນຍັງບໍ່ມີ ເອົາໄປປົວ ແລ້ວໄປປົວເພິ່ນກໍເອົາເງິນ. ເອົາເງິນ ແມ່ນ ເຮົາຕ້ອງໃຊ້ເງິນ. ບັດນີ້ເອື້ອຍຮັກ ອັນເພິ່ນຊິອອກເງິນໃຫ້ ຄັນຢາກປົວນະ ເພິ່ນຢາກຊ່ອຍໄປຮັກສາ. ເຮົາບໍ່ໄປ. ເອີ ເຮົາບໍ່ໄປແລ້ວແລ້ວເລີຍ. ບໍ່ໄປ. ລາວບໍ່ໄປ. ຄືຂ້ອຍນີ້ຢາກໃຫ້ປົວແລ້ວຂ້ອຍ. ອອກຢູ່ເຮືອນໄດ້ບໍ່? ເຈົ້າກໍໄປເຝົ້າເອງ. ຂ້ອຍບໍ່ໄດ້ເປັນຫຍັງເຂົາແນວໃດ ຂ້ອຍບໍ່ໄດ້ກິນເບຍ. ເຈົ້າບໍ່ໄດ້ຮ້າຍແມ່ຕີແມ່ ແຕ່ວ່າ ຂ້ອຍບໍ່ຮ້າຍ ຂ້ອຍບໍ່ວ່າ. ຄະແນນແມ່ສອບຂ້ອຍຕອນທີ່ວ່າຂ້ອຍເມື່ອຍວຽກ ເມື່ອຍວຽກມາເພຍວຽກ ເອົາເງິນມາໃຫ້ຍັງຮ້າຍ ໃຫ້ໜ້ອຍໂຍນຖິ້ມ. ແຕ່ວ່າລາວຢາກໃຫ້ລູກລາວຢ່ານັ້ນມາຈັກ. ບໍ່ ລາວກໍຢາກໃຫ້ຢ່າຢູ່ພັງ. ເຄີຍມີຜົວບໍ່? ເຄີຍສ້າງຄອບຄົວຢູ່ບໍ່? ເຄີຍ ແຕ່ເຂົາຕີແລ້ວກໍເລີກກັນ. ແຕ່ເຫິງເຕີບບໍ່? ແຕ່ຕອນໄປໄທພຸ້ນບໍ່ ຫຼືວ່າຈັ່ງໃດ? ແມ່ນ. ກ່ອນໜ້ານັ້ນບໍ່? ມາແຕ່ໄທ. ເອີ ເຂົາພາເຈົ້າສູບຢູ່ໄທ ຜົວຕິດມາແຕ່ໄທບໍ່ ອັນນີ້ນະ? ຕິດນຳຜົວບໍ່ນີ້ນະ? ບໍ່ແມ່ນໝູ່. ອໍ ແຕ່ວ່າເອົາຜົວແລ້ວຜົວຕີ ເລີຍເລີກເນາະ. ແຕ່ວ່າແຕ່ເຈັບອອກຕິດນຳໝູ່ ໝູ່ພາເຮັດ ໝູ່ພາລອງ. ແມ່ນ. ມັນໄປປີທຳອິດມັນກໍບໍ່ໄດ້ເປັນຫຍັງ ບໍ່ໄດ້ຕິດມາ ບໍ່ເຫິງໆ ມັນຈຶ່ງຕິດໄປ. ຈັ່ງຄືຊິເປັນຄົນຈົບເຈືອເນາະຍາຍ. ຈົບເຈືອ. ເອື້ອຍຮັກເພິ່ນ. ເອີ ໄປມາແຕ່ໄທເນາະ. ເພິ່ນຢາກປ່ຽນແປງ ຢາກມີຊີວິດທີ່ດີຂຶ້ນ ຢາກຢູ່ແບບຊີ້ບໍ່ ລາວຖາມນະ. ເອີ ລາວກໍຢາກໃຫ້ປ່ຽນ ລາວຢາກ ຄັນປ່ຽນແປງທາງຄວາມນະ ລາວເບິ່ງສະຖານະການ ລະເພິ່ນຊິມາເຮັດສ້າງເຮືອນຊານໃຫ້ພໍໄດ້ຢູ່ໄດ້ຫຍັງກັບແມ່ ແມ່ກໍເຖົ້າແລ້ວ ໃຜຊິແພງເຮົາຮັກເຮົາ ບັດມື້ໜຶ່ງບໍ່ເຫັນແມ່ໄປເຮັດຈັ່ງໃດ ຢູ່ຈັ່ງໃດກິນຈັ່ງໃດ ເພິ່ນເປັນຫ່ວງ. ສະຫຼຸບງ່າຍໆວ່າ ຜູ້ໃຫຍ່ທາງສາວກຶມເນາະພີ່ນ້ອງ ເອື້ອຍສາລາວ່າ ເວົ້າງ່າຍໆກໍລອງມາຖາມໃຈສາວຈ້ອຍນີ້ແຫຼະ ກໍຖາມຕົງໆ ແບບຄືລາວກໍຍັງຍ້ອງລາວໄດ້ ລາວກໍບໍ່ໄດ້ຕົວະວ່າເສບກໍເສບ ລາວວ່າ ຈັກປີຈັກປີລາວກໍບອກ ລາວກໍບໍ່ໄດ້ອາຍ ລາວກໍຍອມຮັບເນາະ ລູກຜູ້ສາວໃຈຮ້ອຍຢູ່ແລ້ວ. ແຕ່ເອື້ອຍສາລາລາວກໍຝາກມາຖາມວ່າ ແບບວ່າບໍ່ໄປປົວ ບໍ່ກິນຢາ ແຕ່ວ່າເຮົາກໍເລີກໄດ້ ເລີກຢູ່ເຮືອນຫັ້ນນະ ແບບວ່າເຮົາກໍພະຍາຍາມແບບ ພະຍາຍາມ ປິ່ນປົວເຮົາເອງຢູ່ເຮືອນ ອອກຢູ່ເຮືອນນີ້ໄດ້ບໍ່? ຄຳວ່າໄດ້ແຫຼະ ບາງທີລາວນີ້ຊິເຮັດ ບໍ່ບາງທີແຫຼະ ຄຳວ່າເລີກໄດ້ ຢ່າໄດ້ແຫຼະ ລາວຊິເຮັດເຮືອນເຮັດຊານ ໄດ້ຂຸດນ້ຳເຈາະນ້ຳອີ່ຫຍັງໃຫ້ ພໍໄດ້ຢູ່ກັບແມ່ເນາະ. ຄັນວ່າ ເວົ້າງ່າຍໆວ່າ ຄັນວ່າລາວຍັງເປັນໃນສະພາບນີ້ ເພິ່ນກໍບໍ່ຢາກຊ່ອຍ ເພິ່ນຈະຊ່ອຍຍ້ອນເພິ່ນຢາກໃຫ້ກຳລັງໃຈເຈົ້າ ອັນນີ້ຫັ້ນນະ ກັບໃຫ້ກຳລັງໃຈເພື່ອຢາກໃຫ້ເຈົ້າອອກຢານຳ ແລ້ວກໍເພື່ອຢາກໃຫ້ແມ່ເຈົ້າກັບເຈົ້ານີ້ຢູ່ໄຄຂຶ້ນກວ່ານີ້ ມີຊີວິດທີ່ດີຂຶ້ນ. ຢາກຢູ່ແບບນີ້ບໍ່ເຈົ້າ? ຫຼືວ່າເຮົານີ້ຢາກຢູ່ແບບເຮືອນຫຼັງນ້ອຍແບບນີ້ຕະຫຼອດໄປ ໄຟຟ້າໃຊ້ກໍບໍ່ມີ ເຮືອນກະຟ້າລົມຝົນມາກໍນີ້ ຫ້ວຍ ຄັນແຮງນີ້ກໍຂ້ອຍວ່າຢາກເພີງໄປຢູ່ເດ້. ຂາດໄປໂລດ ໄມ້ນ້ອຍໆ. ອັນນີ້ກໍລອງຢ່າງຖາມໃຈຕົວເອງລອງເບິ່ງ ໃຫ້ຄິດນະ ສາວຈ້ອຍ ຄິດວ່າ ຂ້ອຍລະວ່າມັນເປັນສິ່ງທີ່ດີເດ້ ຄັນເລີກໄດ້ກໍເຮືອນກໍໄດ້ ຄົນດູຖູກດູ ແຄນ ກຳລັງໃຈເຮົາກໍມາແລ້ວເດ້ ວ່າໄປຫາລັກຫາສົກ ເພາະວ່າແທ້ໆ ທີ່ບໍ່ໄດ້ໄປລັກ ຜູ້ໃຫຍ່ຢູ່ຕ່າງປະເທດເພິ່ນກໍໃຫ້ໂອກາດ ຊິເຮັດເຮືອນໃຫ້ ດີເດ້. ເຂົາຖາມຂ້ອຍ ບໍ່ເໝັນ ບໍ່ເໝັນບໍ່ ສາວກຸ້ມຂຶ້ນລົດເຈົ້າວ່າ ເອົາ ເຮັດໄດ້ສັກຄົນຄືກັນ ບໍ່ໄດ້ຈັກຮອດປະຫວັດເພິ່ນວ່າເໝັນບໍ່ເໝັນ ເຂົາເວົ້າ ເຂົາມາຄອມເມັນຢູ່ຄລິບຂ້ອຍ ຖືກບຶ້ມໆ ແຕກບຶ້ມໆ. ຈາກທີ່ວ່າເຮົາຢູ່ໃນຈຸດນີ້ມາຕະຫຼອດແລ້ວ ເຮົາໄດ້ຍິນຂ່າວດີມື້ນີ້ດີໃຈຢູ່ ແຕ່ວ່າຄັນວ່າ ເຈົ້າເລີກຢາໄດ້ ເຈົ້າປ່ຽນແປງໄດ້ນີ້ ຂ້ອຍເຮັດເຮືອນໃຫ້ເຈົ້າ ເຮັດເຮືອນໃຫ້ເຈົ້າຢູ່ ເຮືອນໃໝ່ ເຮືອນງາມ ມີໄຟຟ້າໃຊ້ ມີນ້ຳໃຊ້ ໃຫ້ເຈົ້າໃຊ້ຊີວິດປົກກະຕິ ເຜີໆເຮົາກໍໃຊ້ຊີວິດປົກກະຕິ ແບບອັນບ້ານເມືອງເຮົາກໍຕຸ້ຍພີດີງາມ ກໍມີຄອບມີຄົວ ມີລູກມີຜົວ ກໍດີກວ່າເຮົາຊິແບບໃຊ້ຊີວິດແບບຢູ່ແບບນີ້. ແຕ່ວ່າດີໃຈເນາະ ໄດ້ຍິນຂ່າວແບບນີ້ເນາະ. ເຄີຍມີຄົນມາບອກເຈົ້າຢູ່ບໍ່ ຂ່າວດີແບບນີ້? ຕັ້ງແຕ່ນ້ອຍຈົນໃຫຍ່ຮອດປັດຈຸບັນນີ້ ບໍ່ເຄີຍມີ. ບໍ່ເຄີຍມີບໍ່? ມີຄົນເຂົ້າມາຫາແບບນີ້ຢູ່ບໍ່? ມີກະພໍປານນັ້ນແຫຼະ. ມີກະແບບວ່າບໍ່ມີຄົນຊ່ອຍນະ ຕູ້ຊິດ. ອັນນີ້ເພິ່ນເວົ້າຢືນຢັນເລີຍນີ້ ຄັນເຈົ້າເລີກໄດ້ນີ້ ຫຼືວ່າແບບວ່າ ໂອ້ ແບບເວົ້າງ່າຍໆ ຄືບາງຄົນເນາະ ເຮົາເລີກບໍ່ໄດ້ແຫຼະ ແບບວ່າເຮົາຢູ່ເຮືອນ ເຮົາຫ້າມໃຈຕົວເອງບໍ່ໄດ້ ແບບເຮົານອນເນາະ ຂ້ອຍຊິຮູ້ອາການຢູ່ ເວລາເຮົານອນ ເຮົາກິນເຂົ້າອີ່ມ ຫຼືວ່າເຮົາຊິໄປວຽກໄປງານ ຄືເຈົ້າເວົ້ານະ ເຮົາເມື່ອຍ ເຮົາຈະເຮັດວຽກ ເຮົາຕ້ອງໄດ້ເສບ ແບບເຮົາແບບຕ້ອງໄດ້ສູບຢາເລີຍ ສູບແລ້ວມັນມີແຮງເຮັດວຽກ ເພາະວ່າເຮົາເສບມາເຫິງແລ້ວເດ້ ມັນຢູ່ໃນກະໂຕເຮົາແຫຼະ ກິນໜ້ອຍໜຶ່ງ ມັນກໍມີວິທີ ສົມມຸດວ່າ ເຮົາອອກບໍ່ໄດ້ດອກ ເອົາ ເຮົາປົວກໍໄດ້ ເຮົາມີບ່ອນປົວ ພາເຮົາໄປປົວ ປົວບໍ່ເຫິງກໍເດືອນສອງເດືອນ ກະວ່າໄຄແດ່ ໃຈເຮົາມັນຢາກເລີກຢູ່ແລ້ວເດ້ ປົວນ້ອຍ ເຮົາບໍ່ຢູ່ຮອດປີນະ ຄາວດຽວເຮົາກໍເລີກໄດ້ ຫຼືວ່າຄືຂ້ອຍເວົ້າຕົງໆນັ້ນແຫຼະ ຕໍ່ບໍ່ໃຫ້ໄປປົວ ເຮົາຢາກເລີກກໍໄດ້ແລ້ວໃດ໋. ແມ່ນ. ໜຶ່ງ ແຮງຈູງໃຈນີ້ ເຈົ້າທໍ້ກັບຊີວິດເນາະ ເຈົ້າຄິດທໍ້ກັບຊີວິດທຸກຍາກ ສົມມຸດວ່າແມ່ກໍບໍ່ມີ ບໍ່ມີພໍ່ ບໍ່ມີອ້າຍກັບນ້ອງ ບໍ່ມີໃຜເຄີຍຍື່ນມືມາຊ່ອຍ ບໍ່ມີໃຜໃຫ້ກຳລັງໃຈເຈົ້າ ບາດນີ້ມີມາເດ້ນີ້ ເທວະດາເດ້ ບຸນ ອາດຊິເປັນບຸນທີ່ເຈົ້າເຄີຍສ້າງໄວ້ກັບແມ່ເຈົ້ານີ້ ມາຮອດແລ້ວ ບາດນີ້ເຈົ້າຊິເອົາໄດ້ບໍ່? ສົມມຸດວ່າເຮົານີ້ບໍ່ມີຄວາມສາມາດໄດ້ ເຮົາມີແຕ່ຮັບຈ້າງກິນໄປແຕ່ລະມື້ ບາດນີ້ເຮືອນເຮົາກໍຢູ່ສະພາບນີ້ ບັດມີຂ່າວດີມາແບບນີ້ ໃຫ້ເຈົ້າລອງຄິດເບິ່ງ ວ່າເຮົາຊິເລືອກເອົາຢາ ຫຼືວ່າຊິເລືອກເອົາຊີວິດທີ່ດີຂຶ້ນກວ່ານີ້ ເພື່ອຢາກໄດ້ຢູ່ເຮືອນງາມ ມີໄຟຟ້າໃຊ້ ມີນ້ຳໃຊ້ ມີຊີວິດທີ່ດີຂຶ້ນ ເຜີໆເຈົ້າເລີກໄດ້ກໍມີວຽກມີງານ ເຮົາໄປເຮັດວຽກເຮັດງານທີ່ວ່າມັນດີຂຶ້ນກວ່ານີ້ເນາະ ເຮັດວຽກຕາມຮ້ານອາຫານບໍ ຫຼືວ່າຕາມໂຮງຈັກໂຮງງານ ຄູ່ມື້ນີ້ ໂອ້ຍ ປະເທດລາວເຮົາກໍເລີ່ມພັດທະນາແລ້ວເດ້ ຫຼາຍໂຮງຈັກໂຮງງານບໍ່ອຶດ ບໍ່ມີລົດເພິ່ນກໍມາຮັບເອົາ ແມ່ນ ລົດຮຸນໄດເພິ່ນມາຮັບເອົາ ຄືບ້ານຂ້ອຍ ເຫັນຢູ່ ແມ່ນບ້ານເຈົ້າກໍມີບໍ່ ເພິ່ນມາຮັບເອົາ? ມີ ລົດສາຍທາງຫັ້ນແຫຼະ ລົດອັນນັ້ນຮັບສົ່ງ ເຂົາກໍອອກໄປລັດຢູ່ທາງ ຄືມານີ້ ຄືຈຸດປະສົງຂ້ອຍບໍ່ໄດ້ມາແບບວ່າ ໜຶ່ງ ບໍ່ໄດ້ມາດູຖູກ ຫຼືວ່າບໍ່ໄດ້ມາແບບ ບໍ່ໄດ້ມາເພື່ອຊິເຮັດຫຍັງເຈົ້າ ຄືຖ່າຍຄລິບນີ້ ເພື່ອວ່າຈະຖ່າຍແລະໃຫ້ຜູ້ໃຫຍ່ໃຈດີຢູ່ຕ່າງປະເທດເດີ ສາວຈ້ອຍ ຕ່າງປະເທດ ຢູ່ອາເມລິກາ ຢູ່ທີ່ວ່າເພິ່ນຢູ່ໄກແຫຼະ ເພິ່ນມີເງິນ ແລະເພິ່ນຢາກຊ່ອຍຄົນຍາກຄົນຈົນ ແລະເພິ່ນ ຂ້ອຍວ່າ ຄັນວ່າເພິ່ນຊ່ອຍເຈົ້າ ແລະເຈົ້າອອກໄດ້ນີ້ ເພິ່ນກໍໄດ້ບຸນ ເພິ່ນກໍໄດ້ບຸນຫຼາຍຈາກເຈົ້າ ຕອນນີ້ເຈົ້າຕົກນະລົກຢູ່ເດ້ ຂ້ອຍເບິ່ງ ຕົກນະລົກທັງເປັນເດ້ ເຮົາເປັນທາດຂອງມັນເດ້ ເຮົາເປັນທາດຂອງມັນແຫຼະ ຄັນເຮົາອອກຈາກມັນໄດ້ກໍດີ ແມ່ເຈົ້າກໍດີໃຈ ຄົນຊ່ອຍ ຜູ້ຊ່ອຍລະກໍດີໃຈ ແລະກໍໂຕເຈົ້າເອງແຫຼະ ບັດເຖິງຈຸດເຈົ້າຫຼຸດພົ້ນໄດ້ນີ້ ເຈົ້າກໍຊິເປັນກຳລັງໃຈໃຫ້ຄົນທີ່ຕິດຕໍ່ ຕິດແລະອອກຍາກ ເຮົາກໍແບບ ເຮົາກໍໄປບອກຂ່າວດີເຂົາວ່າ ເຮົາເລີກມັນກໍມີຊີວິດທີ່ດີຂຶ້ນຊີ້ນະ ລອງນອນຄິດເບິ່ງເດີ ລອງນອນຄິດເບິ່ງວ່າ ເຮົາຊິເລືອກຢາ ຫຼືເລືອກຊີວິດທີ່ມັນດີ ຫຼືເລືອກຊິກັບ ຊິຄວ້າເອົາໂອກາດທີ່ເພິ່ນໃຫ້ເຮົາຕອນນີ້ນະ ເຮົາລອງຄິດຈິນຕະນາການເບິ່ງວ່າ ໂອ້ ເຮືອນເພິ່ນເຮັດງາມໆ ເຮົານອນເຮືອນງາມກັບແມ່ເຮົານີ້ ກັບແມ່ເຮົານີ້ ມີໄຟຟ້າໃຊ້ ມີນ້ຳໃຊ້ ຂ້ອຍເຊື່ອວ່າບັດນີ້ຄືເຈົ້າບໍ່ ຂ້ອຍເວົ້າໂລດວ່າບໍ່ມີລົດ ບໍ່ມີຫຍັງ ບໍ່ມີການໄປການມາ ລົດຈອກລົດຈັກນີ້ ເຈົ້າຂັບເປັນບໍ່? ລົດ ເປັນ. ຂ້ອຍວ່າເຊື່ອວ່າເພິ່ນກໍຊິສົ່ງເສີມອີກ ແຕ່ເຮົາຕ້ອງ ໜຶ່ງ ຂ້ອຍເຊື່ອວ່າລາວເປັນຄົນດຸນະ. ດຸ ລາວດຳໄຮ່ດຳນາ ດຸ ລາວບໍ່ຂີ້ຄ້ານ ພຽງແຕ່ວ່າລາວຫາມາໄດ້ແຫຼະ ລາວໄປຊື້ຕົວນັ້ນ. ແມ່ນໆ ລາວດຸ ສາວຈ້ອຍ ແຕ່ເພື່ອໄປຊື້ຕົວນັ້ນແຫຼະ ກໍສ່ຳວ່າເຮົາກໍຫາມາແຫຼະ ເຮົາເປັນທາດຄືເກົ່າເດ້ ຖືກບໍ່? ລາວບໍ່ແມ່ນຄົນຂີ້ຄ້ານ ຄົນຂີ້ຕົວະແຕ່ປານໃດດອກ ຄຳວ່າລາວອັນນັ້ນນະ ຕູ້ຊີເດ້ ລາວດຸໝັ່ນ ລອງຄິດເບິ່ງ ທີ່ເຮົາປ່ຽນໄດ້ກະ ເຮົາບໍ່ຈຳເປັນຕ້ອງໄປເຂົ້າໄປປົວຢູ່ໃສ ເຮົາຢູ່ເຮືອນເຮົາ ກຳລັງໃຈກັບແມ່ ເຮົາຢູ່ກັບແມ່ເຮົາ ແລ້ວກະຜູ້ຫຼັກຜູ້ໃຫຍ່ເດ້ນີ້ ຕອນເພິ່ນມານີ້ ຂ້ອຍໂຕແທນເພິ່ນ ຂ້ອຍມາເດ້ນີ້ ຂ້ອຍກະນຳບຸນມາຝາກ. ໂດຍ. ຖາມເບິ່ງວ່າຊິເອົາບໍ່ເດີ. ໂດຍ. ຈ້ອຍເດີ ໂດຍ ຫາຍໃຈເຮືອດລະບາດນີ້ ເຂົ້າໃຈຢູ່ບໍ່ຂ້ອຍເວົ້າ? ເຂົ້າໃຈ. ບໍ່ໄດ້ຢາກຮ້າຍຕິ? ບໍ່. ຄືມາໃຫ້ກຳລັງໃຈແລ້ວ ເວົ້າງ່າຍໆຊະ. ໂດຍ. ແລະບາດນີ້ຈິດໃຈເຮົາ ຊ່ວງແລກນະ ຄຳວ່າເຮົາອອກນີ້ເຂົ້າໃຈດອກ ເຮົາຊິຢາກນອນ ຢາກນອນ ນອນຢ່າມັນ ນອນໃຫ້ເຕັມທີ່ ນອນໃຫ້ກະວ່າຟື້ນຮ່າງອອກໄດ້ແລ້ວກະ ໂອ້ ຂ້ອຍຢ້ານມັນຫ້າມໃຈຕົວເອງບໍ່ໄດ້ແຫຼະ ຕູ້ຊີ ມັນຢູ່ບ່ອນເກົ່າ ບ່ອນເກົ່າຫຍັງມັນກະຊິ ໂອ້ຍ. ກະຟັງເບິ່ງ ເພາະວ່າແຕ່ກີ້ບໍ່ເຄີຍມີ ບໍ່ເຄີຍ ບໍ່ຮັບປາກວ່າຊິໄດ້ ແຕ່ກໍເບິ່ງໄປ. ແຕ່ກີ້ບັດບໍ່ເຄີຍມີຜູ້ມາບອກຂ່າວດີແບບນີ້ເດ້ເນາະ. ໂດຍ ແມ່ນ. ລອງເບິ່ງ. ເຂົາຢາກດ່າແນວນີ້ ອັນເຂົາດ່າສາລະພັດສາລະເພ ເຂົາດູຖູກດູແຄນ ເວົ້າໃສ່ເຮົາແນວນີ້ ເຮົາກໍເປັນໃຈກໍປ່ຽນແລ້ວ ບໍ່ມີຄົນມາໃຫ້ໂອກາດປ່ຽນ ເພາະວ່າຄົນຂ້າງບ້ານຂ້າງເຮືອນເຂົາດ່າເຮົາ ແມ່ນບໍ່? ເວົ້າດູຖູກດູແຄນເຮົາ ຖ່າຍຄລິບຖ່າຍເຄີບໄປຫາລັກຫາຫຍັງ ເສຍໃຈເສຍສັກສີເຮົາເດ້ ເຮົາຕ້ອງປ່ຽນເດ້ ເຮົາມີຄົນມາໃຫ້ໂອກາດວ່າຊິມາດຶງຊີວິດເຮົາຂຶ້ນມາໃໝ່ ມັນຍາກເດ້ ອີ່ຫຼີ. ຖືວ່າບຸນເຈົ້າຍັງມີຫຼາຍເດ້ນີ້ ເພິ່ນແນມເຫັນນີ້ ບໍ່ໄດ້ມີໃຜຢາກມາຊ່ອຍອີ່ຫຼີ. ຄັ້ງໜຶ່ງມາແລ້ວຄລິບເຈົ້າມັນບໍ່ໄດ້ມີກະແສ ຄືຈັ່ງທີ່ມີບໍ່ເທ່ມາຖ່າຍເດ້ ຕູ້ສິດ. ບໍ່ ເພາະວ່າຕອນນີ້ຄັນລາວປ່ຽນຕອນນີ້ນີ້ ໄດ້ ຄັນເຈົ້າບໍ່ເອົາ ແມ່ກະ ໝົດໂອກາດ ແມ່ກະດີໃຈເດ້. ເວົ້າຕົງວ່າ ຕອນນີ້ລາວກະຍັງມີລົມຫາຍໃຈ ລາວເຫັນລູກເປັນຄົນດີ ຕອນລາວມີລົມຫາຍໃຈ ລາວຊິດີໃຈ. ແມ່ນບໍ່ຕູ້? ເບິດລົມຫາຍໃຈໄປແລ້ວ ສົມມຸດວ່າເຮົາປ່ຽນກະ ແມ່ກະບໍ່ເຫັນຊ້ຳ. ແມ່ນ ນະ ລາວກະເຖົ້າ ຈັກລາວຊິຢູ່ຮອດມື້ໃດ. ຈັກຊິຢູ່ນຳກັນຮອດມື້ໃດ. ຈາກໂລກນີ້ໄປແລ້ວໄດ້ ເຮົາບໍ່ມີແມ່ ເຮັດໄດ້ຊະ ຢູ່ຜູ້ດຽວເນາະ. ເລ່ລ່ອນໄປ ຂ້ອຍໂລດ ໂອ້ ເຫັນບໍ່ ເຫັນຄົນຍ່າງຕາມຕະຫຼາດກະຫຼາຍຊ້ຳຄູ່ມື້ນີ້. ມີແຕ່ຜູ້ໜຸ່ມໆ ບາງທີນະ ຍ່າງເລາະ ຄັນເຮົາບໍ່ຢາ ຍ່າງເລາະຄວັດຂີ້ເຫຍື້ອຢູ່. ມັນທຳລາຍປະສາດເຮົາບໍ່ຮູ້ເມື່ອດອກ ມັນທຳລາຍໄປເລີຍ. ອັນນັ້ນຢ້ານແບບ ແມ່ນ ຢ້ານບໍ່ມີພໍ່ບໍ່ມີແມ່ ບໍ່ມີພີ່ມີນ້ອງ ຂາດພໍ່ຂາດແມ່ ມັນກໍເລີຍຍ່າງໄປທົ່ວທີບ. ອັນນີ້ຍັງວ່າມີແມ່ ຖ້າບໍ່ແມ່ກໍຊິຄືກັນລະສະພາບອະນາຄົດ. ບາດນີ້ມີພໍ່ມີແມ່ມາໄດ້ນີ້ ຢູ່ຕ່າງປະເທດນີ້ ເພິ່ນສົ່ງຂ່າວມາປານນີ້. ໂດຍ ເວົ້າງ່າຍໆວ່າເຈົ້າຊິເຊັນນະບໍ່ນີ້ ເອົາເຮືອນມາໃຫ້ເດ້. ເຊັນແລ້ວເຮົາຕ້ອງຢ່າຕົວນັ້ນ ຢ່າສິ່ງທີ່ບໍ່ດີຫັ້ນ. ສິ່ງທີ່ມັນທຳລາຍຮ່າງກາຍ ທຳລາຍປະສາດ ທຳລາຍຄອບຄົວເຮົາ ແລ້ວກະທຳລາຍສັງຄົມເຮົາ ບ້ານເມືອງເຮົາໄດ້ນີ້. ເຮົາລອງໄປໂລດວ່າ ໄປຖາມສັງຄົມວ່າເຂົາຊິມັກບໍ່? ບໍ່ມັກ ເຂົາລັງກຽດນະ. ບໍ່ຕິເຂົາລັງກຽດນະ ເພາະວ່າມັນບໍ່ດີ. ເຮົາຕ້ອງປ່ຽນໃຫ້ເຂົ້າກັບສັງຄົມໄດ້ ກໍຄືວ່າເຮົາຢ່າໂຕນີ້ ຢ່າໂຕນີ້ ຂ້ອຍວ່າຕ້ອງມີນະຜູ້ສົ່ງເສີມນະ. ຄັນວ່າເຮົາຄົນດີແລ້ວກໍດຸໝັ່ນ ບໍ່ອຶດໂຕຊິເດ້. ແມ່ເຖົ້າໄດ້ດີໃຈຢູ່ບໍ່? ດີໃຈ. ຢາກໄດ້ເຮືອນຢູ່ບໍ່? ຢາກໄດ້. ຖາມລູກເດີ ນອນລົມກັນມື້ແລງ. ໂດຍ. ນອນລົມກັນ ເຮັດໃດຈັ່ງຊິມີຊີວິດທີ່ດີຂຶ້ນລູກເອີຍ ຊັ້ນດອກ. ນີ້ບໍ່ນາງ ເອື້ອຍສາລາບໍ່ ເພິ່ນຊິເຮັດໃຫ້? ເພິ່ນກໍຊິເຮັດ ແຕ່ເພິ່ນໃຫ້ນ້ອງຈ້ອຍນີ້ປ່ຽນ. ກໍເບິ່ງໄປເນາະ. ແມ່ນ ເບິ່ງໄປ ເບິ່ງສະພາບຮ່າງກາຍຈິດໃຈ. ຄັນມີຜູ້ໃຫຍ່ຢາກສົມທົບກະ ຖ້າຕູ້ສິດກະຍິນດີເນາະຕູ້ສິດ ແຕ່ວ່າທາງນີ້ກະ ຂ້ອຍຊິບອກໂລດເດີ ຜູ້ຫຼັກຜູ້ໃຫຍ່ຢູ່ຕ່າງປະເທດ ຫຼືວ່າຢູ່ອາເມລິການະ ຫຼືວ່າຢູ່ທົ່ວໂລກ ຢູ່ໄທກໍຕາມ ເພິ່ນບໍ່ໃຈດຳດອກ. ມັນຂຶ້ນຢູ່ກັບຄອບຄົວທີ່ວ່າເພິ່ນຊິຊ່ອຍນະ. ໂດຍ. ຊິເປັນຄົນຈັ່ງໃດ. ໂດຍ. ໜຶ່ງ ມາລະຍາດເຈົ້າ. ໂດຍ. ສອງ ການກະທຳ. ໂດຍ. ການແບບວ່າ ເວົ້າງ່າຍໆ ຂຶ້ນຢູ່ກັບໂຕເຂົາ. ຂຶ້ນຢູ່ກັບໂຕ ຄືທີ່ຜ່ານມາເຮົາໄປຖ່າຍໄປຊ່ອຍຫັ້ນແຫຼະ. ຂຶ້ນຢູ່ກັບໂຕເຮົາເອງ. ຂ້ອຍນະເປັນສະພານບຸນນະ ໄດ້ແຕ່ຖ່າຍຊຸມເຈົ້າ. ໂດຍ. ແລ້ວຜູ້ໃຫຍ່ເພິ່ນເບິ່ງວ່າເຈົ້າເປັນຄົນຈັ່ງໃດບັດນີ້. ຂະຫຍັນໝັ່ນພຽນ ສັດ ຊື່ ຄືສາວຈ້ອຍນີ້ລາວດຸໝັ່ນນີ້ ຕ່າງແຕ່ວ່າລາວໂຕດຽວຫັ້ນ. ຕ່າງຂາດແຕ່ໂຕດຽວ ໂຕສິ່ງບໍ່ດີຫັ້ນມາເຮັດໃຫ້ລາວອັນຜິດພາດ. ຄັນວ່າລາວປ່ຽນໂຕນັ້ນໄດ້ກະ ຄວາມດຸຄວາມໝັ່ນລາວຍັງມີຄືເກົ່າ ຄວາມບໍ່ຕົວະ ຄວາມສັດຊື່ ເປັນຄົນດີກະເປັນຫຍັງຊິບໍ່ໄດ້ ເພາະວ່າຜູ້ໃຫຍ່ເພິ່ນກະຢາກຊ່ອຍຢູ່ແລ້ວເດ້. ໂດຍ. ຢູ່ຕ່າງປະເທດເພິ່ນກະຢາກຊ່ອຍຄົນຍາກຄົນຈົນ. ແມ່ນ. ຢູ່ລາວຢູ່ແລ້ວ. ເມື່ອຍຢືນແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງ ເຂົ້າໃຈບໍ່ຈ້ອຍ? ຖ້າວ່າກ້າວ່າຕົວເອງ ໂອ້ ຊ່ອຍເຫຼືອຕົວເອງບໍ່ໄດ້ກໍໄປແລ້ວ ຜູ້ໝອງມັນ. ຂ້ອຍວ່າຄຳໃຈແຂງນີ້ອອກຢູ່ເຮືອນແຮ່ງດີເດ້ ມັນຈັ່ງບໍ່ໄດ້ເສຍເງິນ ແລ້ວກະ ຄິດວ່າໄດ້ຢູ່ ຄັນຢາກອອກ ຂຶ້ນກັບໃຈຫັ້ນແຫຼະ. ຈັ່ງໃດຕູ້ຊິດ ມັນຢາກຮ້າຍແລ້ວ ມັນບໍ່ມີແນວກິນຢາ ມັນບໍ່ມີແນວອັນ ຫຼືວ່າ ກິນແລ້ວມັນບໍ່ມີແນວກ່ອມ ຫຼືວ່າ ເຮົາໃຈບໍ່ຮ້າຍແລ້ວເຮົາກິນຢາ ຫຼືວ່າຕັ້ງໃຈ ເພິ່ນປົວເດ້ ຕັ້ງໃຈວ່າ ແຕ່ວ່າບໍ່ໃຫ້ປົວເຫິງເດີ ເອົາເຮົາໄປປົວຈັກເດືອນໜຶ່ງ ພໍໃຫ້ເລີກໄດ້. ອອກມາແຮ່ງໜັກກວ່າເກົ່າ. ຄັນເອົາໄປລະຕິ. ເຈົ້າເຄີຍໄປລະບໍ່? ບໍ່ ບໍ່ເຄີຍໄປ. ບໍ່ຢາກໄປ. ແຕ່ວ່າປະມານເດືອນໜຶ່ງນີ້ ຂ້ອຍວ່າອອກມາແຮ່ງໜັກກວ່າເກົ່າ. ເຂົາໃຫ້ 6 ເດືອນ ເຂົາບຳບັດນະ ເຂົາຊິມີຢາກິນໃຫ້ເຈົ້າ. ລາວບໍ່ຢາກໄປນະນີ້. ບໍ່ຢາກໄປ ບໍ່ຢາກກິນກໍຕໍ່ຢາບຳບັດຫັ້ນໂລດ. ລາວບໍ່ຢາກກິນ. ລາວບໍ່ຢາກກິນຢາບຳບັດ ລາວຢ້ານມັນເປັນໜັກກວ່າເກົ່າຊີ້ບໍ່? ຢ້ານມັນເປັນບ້າ. ເອົ້າ ບັດ 6 ເດືອນອອກມາເນາະ ສົມມຸດວ່າ ເອົ້າ ໄປ ເອົ້າ ຢາກໃຫ້ໄປ ຂ້ອຍເຂົ້າເລີຍນີ້ ຕອນນີ້ກໍໄດ້. ແຕ່ຄວາມໝາຍວ່າ ຄົບຖ້ວນ 6 ເດືອນອອກມາແລ້ວ ຄັນຂ້ອຍມາເຂົ້າຢາອີກ ຜິດເດ້ບັດນີ້. ຜິດແນວໃດ? ຫຼາຍເດ້ບັດນີ້. ຄັນເຈົ້າອອກມາແລ້ວເຈົ້າເສບຢາອີກຫະ. ເອີ ຫຼາຍເດ້ບັດນີ້. ຄືບໍ່ອອກເລີຍຊະ? ເອົ້າ ມັນບໍ່ດີເດ້ ສົມມຸດວ່າກິນຢາມາແລ້ວ ຂ້ອຍເຫັນຫຼາຍຄົນແລ້ວໃນບ້ານນີ້ບໍ່ດີ. ໄດ້ສູບອີກນະບໍ່? ອອກມາແລ້ວສູບອີກ. ເຂົ້າໄປອີກເດ້ ບັດນີ້ກໍພໍດີ. ເຂົ້າໄປຢູ່ 6 ເດືອນຄົບຖ້ວນ. 6 ເດືອນ. ເອົາງ່າຍໆວ່າເຈົ້າກໍຍັງຄືເຈົ້າວ່າ ແຕ່ເຫັນຄົນອື່ນ ແຕ່ເຮົາບໍ່ເຄີຍໄປ. ຄືເຈົ້າວ່າ ວ່າເຈົ້າກໍຍັງບໍ່ໝັ້ນໃຈຕົວເອງວ່າຊິເລີກໄດ້ຫັ້ນນະເນາະ. ບໍ່ເຄີຍໄປຈັກເທື່ອ. ເຮົາໄປຕ້ອງບຳບັດລອງເບິ່ງແລ້ວ ເຮົາຊ່ວຍເຫຼືອຕົວເອງບໍ່ໄດ້. ບໍ່ໄດ້ເຫັນໝູ່ເຂົ້າໄປແລ້ວ ກິນຢາແລ້ວ ອອກມາໂດດເປັນບ້າເລີຍ. ອອກມາແລ້ວມາກິນຢາ ໂດດເປັນບ້າເລີຍບາດ ຍັງຄືເກົ່າຢູ່ ຍັງເສບຢາແລ້ວກໍແຮ່ງຫຼາຍກວ່າເກົ່າອີກ. ຄັນເຮົາຢາເລີຍ ໄຄຢາເລີຍ. ຢ້ານມັນບໍ່ດີກໍໂຕເອົາ. ເອົາ ຂ້ອຍເວົ້າຢູ່ ມັນຢູ່ທີ່ໃຈ. ເລີກຢູ່ເຮືອນນີ້ກໍໄດ້ ຄັນຢາກເລີກນະ. ມັນບໍ່ເປັນຫຍັງ. ມັນເລີກຢູ່ເຮືອນນີ້ກໍແຮ່ງບໍ່ໄດ້ເສຍເງິນ. ກໍຢູ່ເໝາະໆ ໄອ້ແມ່ເຮັດວຽກເຮັດງານ ແລ້ວກໍເປັນຄົນດີ ຊິຍາກຫຍັງ ຄັນຫ້າມໃຈໄດ້. ຢ້ານມັນບໍ່ໄດ້ເດ້ຕູ້ຊິດ ໄດ້ຢູ່ບໍ່ຈ້ອຍ? ເບິ່ງກ່ອນ ຄົນເຮົາມັນຮອດເວລາມັນຫາກໄດ້ ແຕ່ວ່າຕ້ອງຖາມໃຈເຈົ້າເອງ. ຂ້ອຍມາໃຫ້ກຳລັງໃຈ ຂ້ອຍບໍ່ໄດ້ມາເພື່ອຕອກຢ້ຳດອກ ສຸດແລ້ວແຕ່ເຈົ້າ. ອັນນີ້ມາບອກຕາມຂ່າວດີ. ຊິມານັ່ງໃຫ້ຫ້າມໃຫ້ລາວບໍ່ເສບຄືເກົ່ານີ້ບໍ່ໄດ້ ມັນຂຶ້ນຢູ່ກັບລາວ. ໃຫ້ໂຕເຈົ້າເລືອກເອົາເອງເນາະ ຢາກໄດ້ຊີວິດ. ຄືຄວາມໝາຍວ່າ ຄັນເຈົ້າຢາກໄດ້ເຮືອນງະ ເຮືອນໃໝ່ ແລະມີຊີວິດທີ່ດີ ເຮືອນໃໝ່ໃສ່ຫຍ້າງາມ. ສັງກະສີພຸ້ນແຫຼະ. ມີໄຟ ມີນ້ຳໃຊ້ ແຕ່ເພິ່ນວ່າເຈົ້າເລີກໄດ້ບໍ່ເດີ ສ່ຳນີ້ຊື່ໆ. ບໍ່ໄດ້ມີວ່າມາບັງຄັບໃຫ້ເຈົ້າເລີກເດ້ ແຄ່ວ່າໃຫ້ເຈົ້າເລືອກເອົາທາງທີ່ດີກັບທາງບໍ່ດີ ແຄ່ນັ້ນເອງ. ໃຫ້ມັນດີ ເລືອກເອົາເອງ. ອັນໃນລະກະຢາ ກັບມາແຈ້ງຂ່າວດີສາກ່ອນ ຊິເຈາະນ້ຳໃຫ້ອາບເດີ ນ້ຳຫາເຂົາວ່າມັນນະ ຍັງບໍ່ໄດ້ເລີກ. ເຂົາລັງກຽດ ເຂົາບໍ່ຢາກຢູ່ໃກ້ຫັ້ນເດີ ອາບນ້ຳເຮັດສະອາດສະຫົວນີ້ແລ້ວເວົ້າຫາ. ໂດຍ. ອັນນີ້ບໍ່ໄດ້ເວົ້າວ່າຮ້າຍ. ຕັດໃຫ້ເດີ ເລັບມີຢູ່ບໍ່ ມີຕັດເລັບນະ? ອາບນ້ຳສະຜົມ. ຄືວ່າໄດ້ໄປດຳນາເນາະ ຖູແຂ້ວແຕ່ລະມື້ນັ້ນ. ດຳນາ ຂີ້ດິນມັນຊິເຂົ້າໃນເລັບເດ້ພີ່ນ້ອງ. ເຮົາຕ້ອງເຮັດຕົວເອງສະອາດ ເຂົາຈັ່ງບໍ່ໃຫ້ເຮົາວ່າເໝັນຫຍັງນີ້ແຫຼະເວົ້າຫາ. ໂດຍ. ອັນນີ້ເອື້ອຍກຶ້ມຮັກຈັ່ງບອກ ບໍ່ຮັກບໍ່ເວົ້າເດ້. ໂດຍ. ເຂົ້າໃຈຢູ່ບໍ່? ໄປກິນຫຍັງວານນີ້? ພາກັນໄປກິນຫຍັງ? ກິນເຮືອນສາວແອ ວານນີ້ບໍ່ ຫຼືມື້ຊືນ? ມາລະ ແຊບບໍ່? ແຊບໆ. ຂີ່ໄດ້ຂີ່ລົດໃຫຍ່ອີກເນາະ. ຄິດຢ້ານບໍ່ ຢ້ານວ່າເພິ່ນເອົາໄປຈັບບໍ່? ບໍ່ໄດ້ຄິດບໍ່ວ່າ ໂອ້ ເຂົາຊິເອົາເຂົາໄປ ເຂົາຊິຈະໄປບຳບັດແຫຼະ. ບໍ່. ບາດນີ້ຈັກວ່າສາວກຶ້ມພາໄປ ບາດນີ້ຈັກວ່າຄິດຢ້ານ. ເອົາເຂົ້າສູນບຳບັດບໍ່? ຄິດຢ້ານບໍ່? ຢ້ານບໍ່ຈ້ອຍ? ກໍບໍ່ຢ້ານດອກ. ບໍ່ ຂ້ອຍຖາມກ່ອນ ອັນເວລາເຮົາເສບ ເຮົາເສບໄປຫຼາຍໆ ແລ້ວເຮົາເສບ ບາງທີເຮົາເສບໄດ້ ເຄີຍມີຢູ່ບໍ່ ຈຸດໆໜຶ່ງແລ້ວເຮົາມານັ່ງຄິດ ເຮົານັ່ງເບື່ອມັນ ເຄີຍມີຢູ່ບໍ່? ກໍມີເປັນບາງທີ. ແບບວ່າ ໂອ້ຍ ກູເບື່ອເດ ຊີວິດແບບນີ້ ແບບຢາກຢ່າຢາກຫຍັງເດ ຄືເຄີຍມີຄິດຢູ່ບໍ່? ກໍມີຄືກັນ ບາງທີຫຼິ້ນເຂົ້າໄປຫຼາຍໆແລ້ວເບື່ອ ເບື່ອແລ້ວກໍບໍ່ຫຼິ້ນ ແລ້ວກໍຈົ່ມກັບມັນຫັ້ນແຫຼະ. ແລ້ວລົງໄປເຮັດວຽກ. ເຄີຍ ແຕ່ຄ່ານັ້ນມານີ້ ເຄີຍຢຸດສູບນີ້ປະມານຈັກມື້? ບາງທີຂ້ອຍຢຸດເປັນເດືອນ. ເປັນບາງຊ່ວງ. ເປັນເດືອນກໍຢຸດມາໄດ້. ບຶດມັນຢາກອັນນັ້ນກໍກຶບເຂົ້າອີກ. ນະ ສຳຄັນກັບກຳລັງໃຈຫັ້ນແຫຼະ. ບໍ່ໄດ້ແບບວ່າອັນນັ້ນດອກ ມາຕອກຢ້ຳກັນ ກຳລັງໃຈ ເປັນກຳລັງໃຈໃຫ້. ຢາກໃຫ້ເລີກເດີ ມັນບໍ່ດີ ຢາກໃຫ້ເລີກ ຢາກໃຫ້ເລີກ ຢາກໃຫ້ຢ່າ ມັນຈັ່ງມີຊີວິດທີ່ດີ. ເລືອກເອົາ ຢາກໄດ້ເຮືອນໃໝ່ ຢາກໄດ້ໄຟຟ້າ ຢາກໄດ້ຊີວິດທີ່ດີຄືຄົນອື່ນກໍເຮັດ ຄັນບໍ່ຢາກໄດ້ກໍບໍ່ເຮັດ ບໍ່ມີບັງຄັບ ເປັນຈຸດໃຈເຈົ້າແດ່ເດີ. ທຸກຍາກກໍຢ່າມັນດອກ ເຮົາກໍຄະແນນຄອບຄົວມີຄວາມສຸກເດ້ ຢູ່ກັບແມ່. ອຸກໃຈຢູ່ບໍ່ ລູກເປັນແມ່? ກໍທຸກຫັ້ນແຫຼະ. ຮະ? ລູກທຸກ ລູກອັນມີຄວາມທຸກກໍທຸກນຳແຫຼະເນາະ. ລາວນະຂຸດຈິລໍຊື້ເຂົ້າກິໂລກິນ ຕູ້ຊິດເອີຍ. ແຮ່ງກະເຕັກອັນນີ້ນະ ທຸກຍາກ. ຕ່ລະມື້ ໄດ້ມື້ລະໂລ ລາງມື້ກໍ 2 ໂລ. ອັນນີ້ຜູ້ໃຫຍ່ກໍສົງສານທັງແມ່ເນາະ. ຊື້ເຂົ້າ. ບັດນີ້ ໂອ້ FC ໄປຄອມເມັນວ່າເພິ່ນລັກເຂົ້າໄປຂາຍ ລັກໄຂ່ໄປຂາຍອີກ ວ່າ ໂອ້ຍ ລັກຂາຍເຖິງບໍ່ໄດ້. ກະຖື ຕ້ອງຖາມແມ່ລາວພີ້ ເຄີຍມີປະຫວັດ ແລ້ວເຂົາວ່າລະວັງເດີ ຢ້ານຄົນເພິ່ນລັກໄປຂາຍ ເຂົາເວົ້ານັ້ນ. ແລ້ວເພິ່ນຈະໃຫ້ມາຖາມວ່າຢາກປ່ຽນແປງ ຢາກນັ້ນບໍ່ ຄັນແນວວ່າເອົາຊະນະໃຈຕົວເອງບໍ່ໄດ້ ເພິ່ນກະຊິພາໄປບຳບັດ ເຂົາມາເພິ່ນຖາມ. ໄດ້ຢູ່ດອກ ເວົ້າລາວຍັງເຂົ້າໃຈຂໍ້ຄວາມໝົດ. ເຫັນສາວກຶມເວົ້າສູ່ຟັງກໍວ່າ ຂ້ອຍຄິດວ່າຊິໜັກໜາ ໂອ້ຍ ລາວອັນນັ້ນຊື່ ເຂົ້າໃຈເບິດ ເວົ້າຫຍັງກະ ພຽງແຕ່ວ່າຄົນເສບມັນກະແບບນີ້ພີ່ນ້ອງ ມັນກະຊິ ຄົນມັນກະສຸຂະພາບຮ່າງກາຍເມື່ອຍ ມັນຫຼາຍປີ ແຕ່ວ່າສະໝອງລາວມັນກະຍັງປົກກະຕິຢູ່ ເວົ້າຫຍັງເຂົ້າໃຈເບິດ ແຕ່ກະເປັນງາກໜ້ອຍໜຶ່ງເນາະຈ້ອຍ. ຮະ ຫຍັງໄດ້ແນວຖອດເນາະ ໃຊ່ເນາະ ແນວເຮັດວຽກກະເມື່ອຍແດ່ເນາະ ມັນກະງໍແງກແຫຼະຄົນເນາະ. ແມ່ນີ້ກະມີ FC ຫຼາຍເດ້ ຕຸສິດ FC ລາວຫຼາຍເດ້ ມາເບິ່ງລາວນະ ຍາຍແອກັບສາວຈ້ອຍນີ້ ວິວຂຶ້ນດີຢູ່ ອັນນີ້ກະຝາກກົດ ເປັນກຳລັງໃຈໃຫ້ ເລີກ ເລີກຊະ ເລີກ ມີແຕ່ FC ທັງທີ່ວ່າມາຕິດຕາມສາວກຶມໃໝ່ກະຝາກຕິດຕາມຕຸສິດແດ່ ຕຸສິດປັນສຸກ ຊ່ອງເພິ່ນເບິ່ງເດີ ລາວ ຄັນວ່າວິວຂຶ້ນດີ ລາວຊິມີກຳລັງໃຈພານາງຈ້ອຍມາເຮັດນັ້ນ ຖອກນັ້ນຜັກ ມາເຮັດນຳນີ້ດອກ ລາວຊິພານາງຈ້ອຍອອກດອກ ພີ່ນ້ອງເອີຍ ມາກົດໃຫ້ກຳລັງໃຈລາວ ຕຸສິດປັນສຸກ ຊື່ຊ່ອງລາວກະໄດ້. ຂ້ອຍກະເຄີຍຄືກັນ. ເລື່ອງຢ້ານ ຄົນເຮົາເປີດອົກໂລດ. ຂ້ອຍກະບໍ່ອາຍດອກ ຂ້ອຍຊິເວົ້າຊະ ຂ້ອຍກະເຄີຍ. ເປັນຫຍັງຊິບໍ່ຕາຍນີ້ ຄັນອອກໄດ້ນີ້? ຂ້ອຍກະເຄີຍ ຂ້ອຍກະ ສາມເທື່ອເລີຍນີ້. ເຄີຍໄປຫຼົງເຂົ້າໄປໃນວົງຈອນນີ້ແຫຼະ. ຄືເຈົ້າເວົ້າຫັ້ນແຫຼະ ຈັ່ງວ່າຂ້ອຍເວົ້າ ຂ້ອຍເຂົ້າໃຈເບິດນະ. ແຕ່ວ່າຂ້ອຍອອກນະ ຂ້ອຍບໍ່ໄດ້ອອກຍ້ອນວ່າຂ້ອຍໄປ ຂ້ອຍມານັ່ງຄິດ ຄືຂ້ອຍເວົ້າ ມັນມີຊ່ວງໜຶ່ງດອກ ຊ່ວງເຮົາຊິເບື່ອມັນ ວ່າຊີວິດເຮົາຊິຢູ່ແບບນີ້ ບໍ່ ຄິດໃສ່ແມ່ເຮົາແຫຼະ ເຮົາຄິດໃສ່ແມ່ເຮົານີ້ແຫຼະວ່າ ແລ້ວເຮົາຈັ່ງຢຸດ. ຢູ່ຮອດມື້ໃດ ມື້ເຖົ້າເລີຍ ຍິນບໍ່ຈ້ອຍ? ໂດຍ. ໂອເຄ ເອົາ ຄລິບນີ້ກະຍາວພໍສົມຄວນ ຕຸສິດ ອັນຊິໃຫ້ເພິ່ນຂອບບຸນຂອບຄຸນຜູ້ໃຫຍ່ໃຈດີແດ່ ປະ ອັນໃຫ້ນ້ອງຈ້ອຍ ຂ່າວດີອັນນັ້ນໄດ໋ ມື້ນີ້ນະ ໄດ້ນ້ຳເດ້ ຊິມາເຈາະນ້ຳໃຫ້ເດ້. ເວລາເດີນ້ຳເດີ. ໂດຍ. ເຂົາເຈົ້າວ່າເໝັນຄາວ ເຂົາວ່າ ໂອ້ຍ ອ້າວ ເຂົາ ມັນບໍ່ມີນ້ຳອາບເນາະ. ຂອບໃຈຜູ້ໃຫຍ່ໃຈດີທີ່ວ່າມາເຈາະນ້ຳໃຫ້ຂະນ້ອຍເດີ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບເຂັ້ມແຂງ ທຸລະກິດຈະເລີນຮຸ່ງເຮືອງ ຜ່ານທຸກສິ່ງທຸກຢ່າງຢູ່ທາງຕ່າງປະເທດ. ສາທຸ ລາວຈັກເວົ້າເດ້ ຕຸສິດເອີຍ ລາວຢາກສະໝາຍຄືນ້ອງອອນ ລາວຢາກຄືສະໝາຍຄືນ້ອງອອນ. ຕັ້ງແຕ່ລາວ ລາວຈ່ອຍກັບອັນພິດຢາມັນຄວບຄຸມລາວຊື່ ລາວງອກແງກນະ ເຂົ້າໃຈຢູ່ ລາວເມື່ອຍ. ເອົາແມ່ຕູ້ນຳ ເອົາແມ່ຕູ້ ເອົາອວຍພອນໃຫ້ແດ່ ເອົາ ອວຍພອນບໍ່ເປັນ ນັ້ນ ບໍ່ທຳມະດາຊ້ຳ ເວົ້າຄືນາງຈ້ອຍກິນນີ້ນະ ເວົ້າເບິ່ງດູ. ກໍບໍ່ເປັນ. ເອົາ ເວົ້າດູ. ຂອບໃຈເດ້ແມ່ເຖົ້າ ເວົ້າເດີ. ຂອບໃຈເດີ ຜູ້ຕ່າງປະເທດທີ່ມາເຈາະນ້ຳໃຫ້ ກໍຂອບໃຈຫຼາຍໆ. ເອື້ອຍສາລາກັບເອື້ອຍຮັກເພິ່ນ ຢູ່ອາເມລິກາ. ໂດຍ. ເຈ້ສາລາ. ແມ່ນ ເພິ່ນຢູ່ດີມີແຮງ ສຸຂະພາບ ຢູ່ດີມີແຮງ ໃຫ້ສຸຂະພາບແຂງແຮງເດີ. ອາຍຸໝັ້ນຂວັນຍືນ ຄິດຫຍັງກໍໃຫ້ມາ ຄິດຫຍັງກໍໃຫ້ໄດ້ ໃຫ້ໄດ້ຫຼາຍໆ. ເອົາ ນອນລົມກັນເດີມື້ແລງເດີ. ສາທຸ ນອນລົມກັນເດີມື້ແລງ ສອງແມ່ລູກ. ຍິນບໍ່ຈ້ອຍ? ໂດຍ. ນອນເວົ້າກັນ. ອາບນ້ຳຫຼາຍໆເດີບັດນີ້ເດີ. ນ້ຳອັນນີ້ເອົາມາໃສອັນນີ້ຊະ? ມາແຕ່ເຮືອນເທິງ. ເຂົາໄປຂໍເອົາ ລາວໄປຂໍເຂົາເຈົ້າ. ເຈາະບ່ອນໃດເດ້ນ້ຳບັດນີ້ເນາະ? ນອນຫຼັບຢູ່ບໍ່ບັດນີ້ຫະ? ຄືຄືນມື້ອັນເອົາເຄື່ອງມາທຳອິດຫັ້ນ 11 ໂມງ. ເປັນຫຍັງ? ຈັກມັນບໍ່ຢາກຫຼັບ. ດີໃຈບໍ່? ດີໃຈແຮງ. ບໍ່ແມ່ນໄປເຮັດຕົວທີບບໍ່ ນອນບໍ່ຫຼັບ? ໄປລູກ ມາເບິ່ງດູເຈົ້າໄດ້ນ້ຳ ມາເບິ່ງດູ ມາບອກດູເຈົ້າບໍ່ໄດ້. ຢ້ານວ່າເຮັດຕົວທີບນອນບໍ່ຫຼັບບໍ່ໄດ້ນະ. ມັນເຮັດ ເວົ້າຫຍອກ ເວົ້າຫຍອກລາວຢູ່ນ້ອງ. ໂດຍ ໂດຍ ໂດຍ. ມັນເອົາຫຍັງໃຫ້ແມ່ມັນກິນເດີ ໄດ້ເລີຍ ອາບນ້ຳຫຼາຍໆເດີ. ໄປລົງແຊ່ໃສ່ນ້ຳໃຫ້ລາວແລ້ວເນາະ ໄປລົງແຊ່ໃສ່ນ້ຳໃຫ້ລາວເດ້. ຫາຕ້ອງເຈາະຢູ່ແຈຮົ້ວ. ແມ່ນ ບັດເຂົາຊິເຈາະ ເຂົາຕ້ອງມາແທກ. ເຈາະ ເຂົາຕ້ອງວັດນ້ຳກ່ອນ. ເຂົາມາແທກແລ້ວ ມາແທກ ເຮົາເລືອກບໍ່ໄດ້ດອກ. ເຂົາຕ້ອງມາແທກ. ພີ່ນ້ອງ ໂອເຄ ກະ ປະມານນີ້ເດີພີ່ນ້ອງເດີ. ມາລົມກັບລາວກະ ລາວກະຍັງເຂົ້າໃຈເລື່ອງລາວເບິດທຸກຢ່າງຢູ່ເດ້ ກະບໍ່ໄດ້ໜັກຫຍັງດອກ ພຽງແຕ່ລາວຈ່ອຍ ລາວເສບມາຫຼາຍແລ້ວ ລາວຈ່ອຍ ພີ່ນ້ອງເອີຍເນາະ. ແຕ່ມາໃຫ້ກຳລັງໃຈລາວ ຢາກໃຫ້ລາວເລີກ ລາວເຊົາ ລາວຢ່າແຫຼະ. ຂອບໃຈເດີ ຜູ້ຕ່າງປະເທດກໍໄດ້ ເຂົ້າໃຈ ໂຊກໃຫ້ໝານ ໃຫ້ໄດ້ລ່ຳລວຍ. ຊິເລີກຕິບັດນີ້ ຊິຢ່າຕິ? ອ້າວ ບອກຍັງບໍ່ຖືກເນາະ. ຮະ? ບອກຍັງບໍ່ຖືກ. ກະວ່າອີກເຫິງບໍ່? ກະວ່າ ຮະ? ກະວ່າຄິດວ່າຊິຖອຍ ຄ່ອຍອອກຫັ້ນນະ. ກໍຄ່ອຍຜ່ອນຄາຍອອກເລີຍເນາະ. ເສບຢູ່ບໍ່ມື້ນີ້? ຍັງ. ຍັງບໍ່ມື້ນີ້? ຍັງ. ເອົາຄວາມຈິງແລ້ວຕູ້ຊິເດ ເປັນກຳລັງໃຈໃຫ້ ຢາກໃຫ້ເລີກ. ໂດຍ ໂດຍ ໂດຍ. ຢາກໃຫ້ເລີກ ຢາກໃຫ້ເລີກ. ບໍ່ຢາກເລີກກໍຢ່າ ກໍບໍ່ຢາກໄດ້ເຮືອນ. ກໍບໍ່ຢາກຢູ່ເຮືອນງາມ. ໄດ້ເຮືອນງາມແລ້ວ. ໄຟຟ້າກໍໄດ້ເດ້ເຈົ້າໜ້ອຍ. ກ່ອນມັນໄຟຟ້າກັບນ້ຳແລ້ວ ກ່ອນມັນຈະເຮັດຫຍັງໄດ້. ເອີ ບໍ່ຢາກປ່ຽນແລ້ວ ແລ້ວແຕ່ເດ້ນາງຈ້ອຍເອີຍ. ໂດຍ. ອ່ະ ພີ່ນ້ອງເອີຍເນາະ ຊີວິດລາວເອງ ສຸດທ້າຍກໍໃຫ້ລາວເລືອກເອງລາວໄດ໋ ເຮົາບັງຄັບລາວບໍ່ໄດ້. ສະອາດສະອ້າງເດີ. ເຮົາບັງຄັບລາວບໍ່ໄດ້ ພີ່ນ້ອງເອີຍ. ມີແຕ່ວ່າໃຫ້ລາວຄິດເອົາ ໂອກາດມາແລ້ວ. ວ່າລາວຊິຄົວຫຼືລາວບໍ່ຄົວນີ້. ບຸນມາແລ້ວ ກະລາວບໍ່ເອົາແລ້ວກະຢ່າ. ເຮົາກະຊິບໍ່ຕົວະໄດ໋ວ່າລາວເລີກໄດ້ແຫຼະ ຊິບໍ່ຕົວະຜູ້ໃຫຍ່ໄດ້ແຫຼະ ຈັ່ງໃຫ້ຊ່ອຍ. ເຮົາກະເບິ່ງໃນຫູໃນຕາໄດ໋ພີ່ນ້ອງ. ໂອເຄ ຊິປະມານນີ້ເດີທຸກຄົນ. ສະບາຍດີພີ່ນ້ອງ.